ແລກໃນຊີວິດເລີຍ ເດີນທາງມາໄກ ໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ເດີທຸກຄົນ ປະເພນີບ້ານເຮົາ. ເອົາ ເອົາ ເອົາ. ຮຽບຮ້ອຍ. ໂອ້ ນີ້ກໍຄືເຈົ້າສາວເດ້ ເພິ່ນກໍຊິອອກແຕ່ກະທົງພີ່ນ້ອງ. ປະເພນີທາງນີ້ກໍຄືມັນແປກຫຼາຍເດ້ທຸກຄົນເດ້ ບໍ່ຄືປະເພນີທາງເຂດໝູ່ບ້ານບອມຕາ. ເອົາ ທັກທາຍສະຫວັດດີທຸກຄົນ ສະບາຍດີ ບັນຍາກາດຍາມຕອນເຊົ້າໆນະທຸກຄົນນະ. ມື້ນີ້ບອມຕາກະມາເດີນທາງເຂດຊົນນະບົດເມືອງພີນທຸກຄົນເລີຍ ໄປງານແຕ່ງໃນໝູ່ບ້ານນີ້ພີ່ນ້ອງ. ອັນນີ້ກໍຄືໝູ່ບ້ານໂພນສີເດ້ທຸກຄົນ ເຂົາເຈົ້າກະຊິເດີນທາງອອກຈາກຊົນນະບົດໝູ່ບ້ານ ຈາກເມືອງພີນເດີທຸກຄົນ. ກໍຄືອັນນີ້ເປັນເສັ້ນທາງລັດໄປຈາກເຂື່ອນເຊລະນອງ. ດຽວບອມຕາກະຊິພາ FC ໄປຮັບຊົມທຸກຄົນ. ມາເຂດນີ້ຈະເປັນພູເຂົາລ້ວນໆເລີຍພີ່ນ້ອງ. ອັນນີ້ຄືຊາວບ້ານ ລົດໝູ່ບ້ານເຈົ້າບ່າວກັບເຈົ້າສາວໄປເຮືອນອີ່ພໍ່ອີ່ແມ່ຂອງເຈົ້າສາວທຸກຄົນ. ສຸດຍອດເລີຍ. ມາເຂດນີ້ກະຄືທາງເຂົາເຈົ້າກະຊິມາເຮັດຫຼັກລົມທຸກຄົນເດ້ ເຮັດຝາລົມພີ່ນ້ອງ. ລົມມັນແຮງເລີຍທຸກຄົນ ມາເຂດນີ້ທຸກຄົນ. ຮຽບຮ້ອຍ ບາດນີ້ຂີ້ຝຸ່ນລ້ວນໆ ຈົບເດ້ ວູ້ ສຸດຍອດເລີຍ. ເອີຍ ນີ້ທຸກຄົນ ຍອດຫຼາຍເລີຍ. ວິວຈຸດນີ້ ຈຸດນີ້ກະສຸດຍອດຫຼາຍເລີຍທຸກຄົນ ເຫັນບໍ່? ມີແຕ່ຫຼັກລົມເບິດພີ່ນ້ອງ. ໂອ້ ເປັນຕາມ່ວນຫຼາຍເລີຍພີ່ນ້ອງ ມາເຂດນີ້ທຸກຄົນເອີຍ. ແຕ່ລົມພັດມັນແຮງແດ່. ອັນນີ້ຄືເຂົາເຈົ້າຕັ້ງຈາກພູເຂົາລ້ວນໆ ພີ່ນ້ອງ. ເຮົາກະຊິອອກຈາກເມືອງພີນກະຍັງບໍ່ທັນຮອດເທື່ອທຸກຄົນ ໜ້າຊິປະມານແລງໆ ກະຊິຮອດ. ເຮົາກະຕ້ອງຄ່ອຍໄປລະພີ່ນ້ອງ ໄປນຳເຈົ້າສາວກັບເຈົ້າບ່າວລະ ໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ເດີທຸກຄົນ. ອັນນີ້ເປັນລົດກຳນັນ ບ້ານເຮົາເອີ້ນລົດກຳນັນ ລົດນ້ອຍໆ. ຄັນຊິຂີ່ລົດໃຫຍ່ມັນກະຊິຂ້າມບໍ່ໄດ້ ເພາະວ່າຈະເປັນທາງລັດ ຂ້າມເຂື່ອນເຊລະນອງ. ຍອດເລີຍທຸກຄົນ ມ່ວນຫຼາຍ ວິວທຳມະຊາດ. ແຕ່ຍັງລັງແກະຮະ. ເດ້ ເຈົ້າຢ່າ ຄັ້ງແລກໃນຊີວິດເລີຍທຸກຄົນ ຈະໄດ້ເຫັນຫຼັກລົມ ໄຟຟ້າລົມ ເຂົາເອີ້ນໄຟຟ້າລົມ ໃນເມືອງນອງບ້ານເຮົາ. ວິວທຳມະຊາດສຸດຍອດຫຼາຍ. ເມືອງພີນກັບເມືອງນອງເດີທຸກຄົນ ຊິເຂົ້າຊາຍແດນເມືອງພີນແລ້ວທຸກຄົນເອີຍ. ເອົາ ທຸກຄົນ ຕອນນີ້ເຮົາກະຊິຂ້າມໄປແດນເມືອງພີນເດີທຸກຄົນ. ມາເຂດນີ້ກໍຄືອາກາດຮ້ອນຫຼາຍເລີຍພີ່ນ້ອງ ມາເຂດນີ້ທຸກຄົນເອີຍ ມັນບໍ່ຄືເພິ່ນວ່າອາກາດທາງເມືອງນອງໜາວແຮງຫຼາຍ ມາເຂດນີ້ກໍຄືອາກາດຮ້ອນໆເລີຍທຸກຄົນ. ເອົາ ໜ້າຊິໄປບໍ່ຖືກທາງລະບັດນີ້ ຫຼົງທາງແນ່ນອນ. ມາຄືນີ້ຈະເປັນດອນຫຼາຍເລີຍທຸກຄົນ ອາກາດເລີ່ມຮ້ອນແຮງ. ເສັ້ນທາງ ເອົາ ຜູ້ໃດຢາກໄດ້ເມຍເຂດຊົນນະບົດບ້ານເຮົາຕ້ອງແບບນີ້ທຸກຄົນ. ອັນນີ້ເປັນງານແຕ່ງງານໃຫຍ່ເດ້ພີ່ນ້ອງ ເດີນທາງໄກທາງໃດກໍຕ້ອງໄປພີ່ນ້ອງ ຖ້າບໍ່ໄປກໍບໍ່ວິດຮີດປະເພນີ. ເມື່ອວານນີ້ແມ່ນຊາວບ້ານເຂົາເຈົ້າກໍໄປສົ່ງງົວກັບໄກ່ ໝູ ແບ້ ພີ່ນ້ອງເອີຍ. ມີງົວສອງໂຕ ແລ້ວກໍມີແບ້ໜຶ່ງໂຕ. ເພື່ອຊິຮອດໝູ່ບ້ານເຈົ້າສາວກໍບໍ່ແມ່ນເລື່ອງງ່າຍເລີຍທຸກຄົນ ເສັ້ນທາງ ເຮົາໄປເສັ້ນທາງລັດພີ່ນ້ອງ ໄປຕາມພູເຂົາ. ມາເຂດນີ້ມັນແປກຫຼາຍເດ້ທຸກຄົນ ອາກາດເລີ່ມຮ້ອນຫຼາຍເລີຍພີ່ນ້ອງ ເຂດນີ້. ເອົາ ທຸກຄົນ ອັນນີ້ເຮົາກະຊິລົງ ໃກ້ຊິຮອດໝູ່ບ້ານ ເຮົາຕ້ອງລົງຫ້ວຍແບບນີ້ທຸກຄົນເອີຍ. ເພື່ອຊິຮອດໝູ່ບ້ານກໍແມ່ນເລື່ອງງ່າຍທຸກຄົນ ເຮົາກະພັກຜ່ອນຈຸດນີ້ກ່ອນ ຍັງຊິເດີນທາງຕໍ່ພຸ້ນລະທຸກຄົນ. ບໍ່ ເດີນທາງມາໄກເລີຍ ແຕ່ເມືອງນອງ ແລ້ວກໍເຂົ້າສູ່ເມືອງພີນທຸກຄົນເອີຍ ເດີນທາງລັດຕາມພູເຂົາ. ແລ້ວກໍມື້ນີ້ບອມຕາກະໄປເບິ່ງປະເພນີທາງນີ້ອີກພີ່ນ້ອງ ງານແຕ່ງຂອງຊົນນະບົດລາວໃນເມືອງພີນທຸກຄົນ. ອັນນີ້ຄືຊາວບ້ານພູສີເດ້ ເຂົາເຈົ້າກະມາຫຼາຍໆຄົນ ຄັນຊິຂີ່ລົດຢິບໂລໄປບໍ່ໄດ້ທຸກຄົນ ເຮົາຕ້ອງຂີ່ລົດກຳນັນພີ່ນ້ອງໄປໄດ້ ເພາະວ່າເສັ້ນທາງມັນກະຊິຍາກແດ່ ເຮົາເດີນເສັ້ນທາງລັດທຸກຄົນ. ຍັງບໍ່ຮອດເທື່ອໝູ່ບ້ານເຈົ້າສາວພຸ້ນ ຍັງຊິເດີນທາງຕໍ່ເດີ. ເອົາ ທຸກຄົນ ຫຼັງຈາກນັ້ນເຮົາກະຊິເດີນທາງຕໍ່ພີ່ນ້ອງເອີຍ ຍັງອີກປະມານ 7-8 ຫຼັກກະຊິຮອດແລ້ວເດີທຸກຄົນເອີຍ. ບາງທີກໍກວ່າ 7-8 ຫຼັກພີ່ນ້ອງ ຕົກປະມານ 10 ປາຍກວ່າຫຼັກ ເພາະວ່າຫຼາຍໆຄົນບາງຄົນກໍເມົາລົດພີ່ນ້ອງເອີຍ ເພາະວ່າເຂົາເຈົ້າກໍບໍ່ເຄີຍຂີ່ລົດໄປໄກ. ເຮົາເດີນທາງ ທຸກຄົນ ເບິ່ງເສັ້ນທາງທີ່ເຮົາການເດີນທາງມື້ນີ້ ໄປທາງລັດ ໄປສູ່ຊົນນະບົດ ບ້ານ ບ້ານອີ່ຫຍັງ ເຂົາເອີ້ນບ້ານປຽງບໍ່ ບ້ານນາດອນ. ເອົາ ທຸກຄົນ ບ້ານດອນທາງເມືອງພີນເດີທຸກຄົນເອີຍ. ເປັນງານແຕ່ງຂອງຊົນນະບົດລາວບ້ານເຮົາ ຕ້ອງໄປແບບນີ້ລະທຸກຄົນເອີຍ. ຄັນບໍ່ໄປມັນກໍບໍ່ວິດຮີດ. ອັນນີ້ຄືຊາວບ້ານເຮົາກໍບໍ່ຖິ້ມບໍ່ປະກັນນະພີ່ນ້ອງ. ເດີນທາງມາໄກກໍໃຈກໍເກີນຮ້ອຍທຸກຄົນເລີຍ. ໃຈບໍ່ເກີນຮ້ອຍໄປບໍ່ຮອດແນ່ນອນ. ຮ້ອຍ ລົດຈຶ່ງໄປບໍ່ໄດ້ເລີຍທຸກຄົນເອີຍ. ມາເຂດນີ້ກໍຄືທຳມະຊາດ ມັນເປັນດອນຫຼາຍເດ້ທຸກຄົນ. ກົກໄມ້ຕ່ຳໆເຕ້ຍໆເລີຍພີ່ນ້ອງ. ຕອນນີ້ກໍຮອດໝູ່ບ້ານເຂດຊົນນະບົດເມືອງພີນທຸກຄົນ ເພາະວ່າໝູ່ບ້ານທີ່ເຮົາເດີນທາງມື້ນີ້ກໍຍັງບໍ່ທັນໄດ້ຮອດເທື່ອເດ້ທຸກຄົນ. ໝູ່ບ້ານເຂດນີ້ເຂົາເຈົ້າຢູ່ຕາມປ່າຕາມດົງເລີຍພີ່ນ້ອງ ເຫັນບໍ່? ສ່ວນຫຼາຍເຂົາເຈົ້າເຮັດນາເຂດນີ້ເລີຍທຸກຄົນ. ທຸກຄົນ ຍັງບໍ່ຮອດເທື່ອເລີຍ ໝູ່ບ້ານທີ່ເຮົາເດີນທາງມື້ນີ້ເດ້ທຸກຄົນເດ້. ຫາກໍຮອດໝູ່ບ້ານໜຶ່ງ ກາຍແລ້ວໝູ່ບ້ານໜຶ່ງ ເຮົາກໍຊິເດີນທາງຕໍ່. ອັນນີ້ເຮົາກໍເສັ້ນທາງລັດໄປຕາມປ່າຕາມດົງຕາມພູເຂົາທຸກຄົນ. ເອົາ ທຸກຄົນ ຕອນນີ້ກໍມາຮອດໝູ່ບ້ານເດ້ທຸກຄົນ. ມາເຂດນີ້ເຂົາເຈົ້າກໍບໍ່ໄດ້ເຮັດຫຍັງເລີຍທຸກຄົນ ມີແຕ່ເຮັດນາເລີຍຊາວບ້ານເນາະ. ເດີນທາງມື້ນີ້ຍັງບໍ່ຮອດເທື່ອເລີຍທຸກຄົນເອີຍ. ຄັນຊິໄປເສັ້ນທາງ ທາງເມືອງພີນ ເຂົ້າເມືອງພີນ ມັນກໍຊິໄກເຕີບ ໝົດມື້ພີ່ນ້ອງເອີຍ. ເຮົາກໍເລີຍເດີນທາງເສັ້ນທາງລັດ ໄປທາງເຂື່ອນເຊລະນອງ. ນີ້ໄຄແດ່ພີ່ນ້ອງ ມັນຈະມີປ່າ ປ່າດອງ ມີກົກໄມ້ໃຫຍ່ໆ ມັນກະເຢັນແດ່. ປົກກະຕິເຮົາເດີນທາງມັນກະມີແຕ່ດອນຢ່າງດຽວ ມີແຕ່ກົກໄມ້ເຕ້ຍໆ. ເຂດນີ້ສ່ວນຫຼາຍເຂົາເຈົ້າເຮັດນາທຸກຄົນເດ້. ເຮົາກະໄປສົ່ງນາງ ໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ເດີພີ່ນ້ອງ. ອັນນີ້ເປັນລົດເຈົ້າບ່າວເພິ່ນຂັບ ເພິ່ນຜູ້ໃສ່ກັນນັອກເປັນລົດເຈົ້າບ່າວແລ້ວທຸກຄົນ. ເພິ່ນເອົາເມຍນີ້ໄກທີ່ສຸດເລີຍພີ່ນ້ອງເອີຍ. ເພິ່ນໄປຫຼິ້ນກະປະມານສອງເທື່ອກະເອົາເມືອເຮືອນເລີຍພີ່ນ້ອງ. ຜູ້ສາວມັກກະເລີຍເພິ່ນກະເອົາເມຍທາງເຂດນີ້ທຸກຄົນ. ຊົນນະບົດເຂດນີ້ກະເປັນເຮືອນຫຼັງໃຫຍ່ໆເດີທຸກຄົນ ບໍ່ພີ່ນ້ອງ ເປັນຕາສະອອນຫຼາຍເລີຍມາທີ່ນີ້ທຸກຄົນ. ຄັ້ງແລກໃນຊີວິດການເດີນທາງຊົນນະບົດເມືອງພີນ ເມືອງພີນກໍຄືຊົນນະບົດໝູ່ບ້ານນີ້ກະຕິດກັບຊາຍແດນເມືອງກຳລະເດີທຸກຄົນ. ຊາວບ້ານເຂົາເຈົ້າກະ ໂອ້ ເຂດນີ້ພີ່ນ້ອງ ເປັນຕາສະອອນເລີຍເຮືອນເຂົາເຈົ້າທຸກຄົນ ໂຄດໃຫຍ່ເລີຍ. ເດີນທາງໝົດມື້ພີ່ນ້ອງ ຍັງບໍ່ຮອດເທື່ອໝູ່ບ້ານເຈົ້າບ່າວເຈົ້າສາວ. ຍັງບໍ່ຮອດເທື່ອເລີຍທຸກຄົນເອີຍ. ເພື່ອຊິເດີນທາງບໍ່ແມ່ນງ່າຍເລີຍ. ເອົາ ທຸກຄົນ ຄັ້ງແລກໃນຊີວິດເລີຍ ເດີນທາງມາໄກ ໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ເດີທຸກຄົນ ປະເພນີບ້ານເຮົາ. ເອົາ ເອົາ ເອົາ. ຮຽບຮ້ອຍ ໂອ້ ຍົກລໍ້ເລີຍ. ເອົາ ທຸກຄົນ ຕອນນີ້ກໍຄືມາຮອດຈອດເຖິງໝູ່ບ້ານທີ່ເຮົາເດີນທາງມື້ນີ້ເດີທຸກຄົນເດ້. ເອົາ ອັນນີ້ຄືຊາວບ້ານເຮົາກະເດີນທາງ ກໍຄືຊົນນະບົດໝູ່ບ້ານນີ້ແຫຼະທຸກຄົນ ໄປສົ່ງເຈົ້າສາວກັບເຈົ້າບ່າວໄປເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີບ້ານເຮົາ ທີ 12 ຂອງ 14 ຊຸມພະມັງກອງເດີທຸກຄົນ. ເຈົ້າບ່າວ ເຈົ້າສາວຍັງບໍ່ທັນລົງແຕ່ລົດ ເຈົ້າສາວຍັງບໍ່ທັນລົງ. ໃສເຈົ້າສາວນະ? ເຈົ້າສາວຢູ່ໃສເຈົ້າສາວ? ຢູ່ພຸ້ນ. ເອົ້າ ທຸກຄົນເອີຍ ອັນນີ້ເຈົ້າສາວຍັງບໍ່ທັນລົງແຕ່ລົດ ແຕ່ເຈົ້າບ່າວວ່າໄປພຸ້ນແລ້ວ. ຜູ້ໃດກໍເມົາລົດແລ້ວພີ່ນ້ອງ. ນີ້ທຸກຄົນ ມາເຂດນີ້ກໍຄືບັນຍາກາດຮ້ອນຫຼາຍເດ້ທຸກຄົນເດ້. ອັນນີ້ກໍຄືເປັນໝູ່ບ້ານທີ່ເຮົາກໍໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ພີ່ນ້ອງ ເພາະວ່າເຮົາຍັງບໍ່ທັນໄດ້ເຂົ້າເທື່ອ. ຢູ່ທາງພຸ້ນຈະເປັນບ້ານຂອງເຈົ້າສາວພີ່ນ້ອງ. ບັນຍາກາດໝູ່ບ້ານນີ້ກໍສຸດຍອດຫຼາຍເລີຍພີ່ນ້ອງ ເຂົາເຈົ້າຢູ່ຕາມປ່າຕາມດົງເດ້. ລວມທັງໝົດກໍຄື 90 ຫຼັງຄາບ້ານເລີຍທຸກຄົນ ໝູ່ບ້ານນີ້ພີ່ນ້ອງ. ທາງນີ້ກໍຄືທາງເຖົ້າແກ່ໃນໂຮມບ້ານເຮົາ ບາງຄົນຊິທີ່ມາສົ່ງເຈົ້າສາວໄປຮ່ວມງານແຕ່ງມື້ນີ້ ເຂົາເຈົ້າຍັງຊິເວົ້າຄ່າສິນສອດ ຫຼືວ່າຕາມປະເພນີກ່ອນ ຮີດ 12 ຄອງ 14 ເດີທຸກຄົນ. ຕ້ອງພັກຜ່ອນຈຸດນີ້ກ່ອນ ຫຼັງຈາກນັ້ນເວົ້າສຳເລັດແລ້ວ ກໍເຮົາກໍຕ້ອງເຂົ້າໄປເຮືອນອີ່ພໍ່ອີ່ແມ່ຂອງເຈົ້າສາວພີ່ນ້ອງເອີຍ. ປ້າ ທຸກຄົນ ມາເຂດນີ້ກໍຄືຜູ້ສາວເຂດຊົນນະບົດນີ້ ເຂົາເຈົ້າກໍໄປຕັກນ້ຳກິນເດ້. ອັນນີ້ກໍຄືເປັນນ້ຳສາງພີ່ນ້ອງ ເຫັນບໍ່ພີ່ນ້ອງ ເປັນສາວໂສດ ກໍຄືຕ້ອງຊ່ວຍວຽກອີ່ພໍ່ອີ່ແມ່ ກໍຕ້ອງແບບນີ້ລະພີ່ນ້ອງ ໄປທາງໃດກໍຄືແບບນີ້ລະທຸກຄົນເດ້. ເພາະວ່າແນມເບິ່ງທາງໃດກໍຈະເປັນເຮືອນຊານບ້ານຊ່ອງ ເຂົາເຈົ້າກໍເປັນເຮືອນແປ້ນໃຫຍ່ໆທຸກຄົນ. ອັນນີ້ຄືຊາວລາວໝູ່ບ້ານນີ້ພີ່ນ້ອງ ກໍເປັນໝູ່ບ້ານນອກທີ່ສຸດກັບຕົວເມືອງເລີຍທຸກຄົນເດ້. ເຂດນີ້ກໍຄືເຂົາເຈົ້າກໍເຂົ້າເທດສະບານເມືອງພີນທຸກຄົນ ເຫັນບໍ່? ແນມເບິ່ງທາງໃດກໍຈະເປັນປ່າເປັນດົງເລີຍພີ່ນ້ອງ. ເຮົາກໍຊິໄປເຂົ້າສູ່ບ້ານເຈົ້າສາວພີ່ນ້ອງ ເພາະວ່າເຮົາກໍຍັງຊິເວົ້າຄ່າສິນສອດ ຫຼືວ່າຕາມປະເພນີບ້ານເຈົ້າສາວພຸ້ນລະທຸກຄົນເດ້. ມື້ນີ້ເຮົາກໍຊິໄປນອນລະພີ່ນ້ອງ. ເອົາ ທຸກຄົນ ຕອນນີ້ແມ່ນເຮົາກະຊິເລີ່ມເຂົ້າໃກ້ໆກັບເຮືອນເຈົ້າສາວ. ອັນນີ້ກໍຄືເຈົ້າສາວເດ້ ເພິ່ນກະຊິອອງແຕ່ກະທົງພີ່ນ້ອງ. ປະເພນີທາງນີ້ກໍຄືມັນແປກຫຼາຍເດ້ທຸກຄົນເດ້ ບໍ່ຄືປະເພນີທາງເຂດໝູ່ບ້ານບອມຕາ ຄືປະເພນີກໍຄືເຂດເມືອງພີນພີ່ນ້ອງ ເຂດນີ້ທຸກຄົນ. ມື້ນີ້ເຮົາກະ ການເດີນທາງມັນກະຊິບໍ່ຫຼາຍປານໃດ ກະຕົກປະມານ 60 ຄົນລະທຸກຄົນເດ້. ເຮົາກະເຂົ້າບ້ານອີ່ພໍ່ອີ່ແມ່ຂອງເຈົ້າສາວແລ້ວພີ່ນ້ອງ. ມັນແປກຫຼາຍເລີຍທຸກຄົນ. ງານແຕ່ງເຂດນີ້ກໍຄືແບບເຂົາເຈົ້າກໍບໍ່ໄດ້ຕີກອງເລີຍທຸກຄົນ ເວລາເຮົາເຂົ້າພີ່ນ້ອງ ເພາະວ່າບ້ານເຈົ້າສາວທາງພຸ້ນທຸກຄົນເອີຍ. ອັນນີ້ເຮົາກໍຍັງພັກຜ່ອນຈຸດນີ້ກ່ອນ ເພາະວ່າມື້ນີ້ຝົນຟ້າອາກາດມັນກະແດດຫຼາຍ ຮ້ອນຫຼາຍເລີຍທຸກຄົນ. ເອົາ ທຸກຄົນ ຕອນນີ້ກະບອມຕາກະອັບເດດໃຫ້ FC ໄດ້ຮັບຊົມໃນໝູ່ບ້ານປຽມພີ່ນ້ອງ. ບອມຕາກະຊິໄປສົ່ງເຈົ້າສາວໄປເຮືອນອີ່ພໍ່ອີ່ແມ່ເດ້. ອັນນີ້ກໍຄືເປັນງານແຕ່ງເຂດຊົນນະບົດບ້ານເຮົາ ຮ້ານເຊເວັ່ນເລັກໆນ້ອຍໆ ພີ່ນ້ອງເອີຍ. ໂອ້ ບັງແດດເລີຍເນາະ. ນີ້ລະພີ່ນ້ອງ ເຮືອນເຈົ້າສາວທຸກຄົນເອີຍ. ຕອນນີ້ແມ່ນເຮົາເຖົ້າແກ່ໃນໂຮມ ເຂົາເຈົ້າຍັງກະຊິເວົ້າຄ່າສິນສອດຕາມປະເພນີ ຮີດ 12 ຄອງ 14 ກ່ອນພີ່ນ້ອງ. ເວລາເຂົາເຈົ້າໄປຂາຍເຄື່ອງຕ້ອງເອົາລົດຕອກໆ ຫຼືວ່າລົດອີແຕນມາເລີຍທຸກຄົນ ຊິມາແກ່ເດີທຸກຄົນ.